ແລ້ວ ແມ່ນແລ້ວ ສະເພາະນັກຮ້ອງນະ ແລ້ວໜ້ອຍມີເດັກຄົນໂສດເນາະ. ມາ ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ແຄມຂອງນະຄອນຫຼວງວຽງຈັນເນາະ, ຈະພາທຸກຄົນມາອັບເດດເບິ່ງການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ໃນປີນີ້. ມື້ນີ້ເປັນມື້ວັນທີ 14 ເມສາ ປີ 2025 ເປັນມື້ທຳອິດ ເປັນມື້ທີໜຶ່ງເນາະ. ຢູ່ທີ່ແຄມຂອງນີ້ຈະມີບູດເບຍທີ່ໃຫຍ່ ແລ້ວກໍເຮົາມາເບິ່ງນຳກັນວ່າຈະຄຶກຄື້ນຂະໜາດໃດ. ຈຸດນີ້ເຂົາເຈົ້າກໍມີການຝາກລົດຈັກມາແຖວໆນີ້ເນາະ ແລ້ວກໍມີການລະຫຼິ້ນນ້ຳກັນຕາມຖະໜົນຫົນທາງເນາະ, ບໍ່ວ່າຈະເປັນຖະໜົນສາມແສນໄທ ຖະໜົນເສດຖາທິລາດນີ້ຄຶກຄື້ນເລີຍເນາະ, ແລ້ວກໍມີການເລາະສົງນ້ຳພະກັນໄປທົ່ວເລີຍເນາະ ໃນນະຄອນຫຼວງວຽງຈັນ, ໂດຍສະເພາະເສັ້ນທາງທີ່ມີວັດຢູ່ເປັນຈຳນວນຫຼາຍຊີ້ນະ ກໍຈະມີຜູ້ຄົນຫຼາຍ ແລ້ວລົດກໍຈະຫຼາຍ ລົດຈະຕິດແບບນີ້ເລີຍ ເຫັນບໍ່? ນີ້ເນາະ. ແຕ່ວ່າວິດີໂອນີ້ເຮົາຈະພາມາເບິ່ງບັນຍາກາດຢູ່ທີ່ແຄມຂອງເນາະ, ຈຸດທີ່ມີບູດເບຍມີຫຍັງກັນ, ມາເບິ່ງກັນວ່າຈະມີຄົນມາຫຼາຍຂະໜາດໃດ ມື້ທຳອິດເນາະ. ແຕ່ວ່າມື້ວານກໍມີການວອມກັນນະ, ມີການລອງເຄື່ອງສຽງກັນເນາະ ຕາມເສັ້ນທາງຖະໜົນສາມແສນໄທ. ມື້ວານນີ້ກໍຖືວ່າມີການຫຼິ້ນກັນເລັກໆນ້ອຍໆເນາະ, ບໍ່ນ້ອຍແຫຼະ ຕາມທີ່ວ່າໄດ້ລົງໃນວິດີໂອໃນພາບຫັ້ນແຫຼະເນາະ. ນີ້ຄືຖະໜົນດອນຈັນລົງໄປທາງພຸ້ນເນາະ, ກໍຈະປະມານນີ້ ບັນຍາກາດ. ວິດີໂອນີ້ເຮົາໃຊ້ກ້ອງ Insta 360 X2 ຖ່າຍລອງເບິ່ງວ່າ ທີ່ຜ່ານໆມາເຮົາໃຊ້ໂທລະສັບຖ່າຍນະ, ກ້ອງໜ່ວຍນີ້ຫັ້ນມັນຈະຊູມບໍ່ໄດ້ເນາະ, ນີ້ກໍຈະຖ່າຍບັນຍາກາດ ແຕ່ວ່າມັນຈະເຫັນພາບກວ້າງດີຢູ່ເນາະ. ດຽວພາເຂົ້າໄປເບິ່ງຈຸດທີ່ເປັນເວທີ ວ່າຈະຄຶກຄື້ນສວຍງາມຂະໜາດໃດນະ. ກໍຖືວ່າຍັງມີບ່ອນຈອດລົດຍັງອັນນັ້ນຢູ່ນະ ຢູ່ແຖວແຄມຂອງນີ້. ບໍ່ແນ່ໃຈວ່າຈະຕິດລິຂະສິດຫຼືບໍ່, ເພງທີ່ເຂົາເຈົ້າເປີດນີ້ ເປັນແຕ່ເພງມີລິຂະສິດກັນທັງນັ້ນເນາະ. ເບິ່ງບັນຍາກາດ ລົດຕິດ ລົດຕິດແທ້ຕິດວ່າເນາະ. ແລ້ວກໍມັນກໍມີວິທີເຂົ້າມາຢູ່ເນາະ ແຖວນີ້ນະ, ຖ້າເຮົາເຂົ້າມາທາງພຸ້ນນະ ທາງສະໜາມບິນນະ ກໍຄືເຂົ້າມາງ່າຍຢູ່ເນາະ, ແລ້ວກໍມາຈອດລົດຢູ່ແຖວໆທາງຫຼັງພຸ້ນ, ເຮົາກໍມາຈອດລົດຢູ່ແຖວໆທາງຫຼັງເຮົາພຸ້ນນະ, ແຖວໆທາງພຸ້ນນະ, ຈອດລົດຢູ່ທາງພຸ້ນ ແລ້ວກໍຍ່າງມາເອົາເນາະ. ແຕ່ຄັນວ່າບຽດເຂົ້າມາໃນນີ້ກໍຍາກຢູ່ເນາະ, ລົດຕິດແຮງແມ່ນບໍ່? ດຽວຈະເຂົ້າໄປເບິ່ງໃນເວທີເນາະ. ຕາມເບິ່ງນີ້ຄົນໜ້າຈະຫຼາຍຢູ່ເດ້, ຄົນໜ້າຈະຫຼາຍຢູ່. ເຮົາບໍ່ໃຫ້ຄົນເຂົ້າ, ຕ້ອງໄປເຂົ້າເບື້ອງພາກພຸ້ນເດ້. ທາງນີ້ບໍ່ໃຫ້ເຂົ້າ. ໂອ້ ທຸກຄົນ ຄົນກໍຫຼາຍຢູ່ໃດ໋, ຄົນຫຼາຍເລີຍນະ, ຄົນເຕັມເລີຍ, ຄົນເຕັມເລີຍ ເຕັມເລີຍ. ນີ້ບັນຍາກາດແຖວທາງໜ້າເນາະທຸກຄົນ, ທາງໜ້າຈຸດທີ່ຈະເຂົ້າໄປຫາງານເດ້, ເພິ່ນກໍຈະໃຫ້ເຂົ້າໃນທາງນີ້ເນາະ, ທາງຂ້າງເພິ່ນຈະບໍ່ໃຫ້ເຂົ້າ. ບັນຍາກາດ ນີ້ຄື ດ້ານໜ້າງານເນາະທຸກຄົນ ດ້ານໜ້າຈຸດທາງເຂົ້າໄປ. ມັນຕ້ອງເຂົ້າເບື້ອງຟາກພຸ້ນ ທາງນີ້ຈະເປັນທາງອອກ. ຜູ້ຍິງ ຜູ້ຊາຍທາງນີ້. ຂໍສຽງຄົນໂສດເດີ. ແລ້ວໜ້ອຍມີແຕ່ຄົນໂສດເນາະ. ມາ. ທຸກຄົນ ບັນຍາກາດນີ້ສຸດຍອດເລີຍລະ ຄົນຫຼາຍແຮງ. ມື້ທຳອິດນີ້ກໍຄືຄົນແໜ້ນເລີຍນະ ບໍ່ມີບ່ອນຢືນ ບໍ່ມີບ່ອນນັ່ງເລີຍຕອນນີ້ນະ. ດຽວມາ ພາມາເບິ່ງນີ້ໜ້ອຍໜຶ່ງນະ. ຂໍສຽງຄົນປຽກມາດູຮ່າງກາຍເດີ. ໂອ້ ໂອເຄ ຂໍສຽງຄົນໃສ່ສີແດງທາງໃນເດີ. ເອົາ ໃສ່ສີແດງທາງໃນເນາະ ນອກສີດຳຊື່ໆ. ໂອ້ຍ ມັນແໜ້ນໃຈຄືສີແດງຢູ່ນະ. ໂອ້ຍ ດາລາເດີ. ຄືວ່າມື້ນີ້ມີແຕ່ຄົນງາມໆ ແລ້ວກໍຄົນຫຼໍ່ໆນະ ທີ່ມາ ແມ່ນແລ້ວ ສະເພາະນັກຮ້ອງນະ. ມີກອງສົດເດີ. ຍ້ອງເອງ ຍ້ອງເອງ. ອາກາດເຮົາກະຮ້ອນແດ່ ກະໄດ້ປຽກນ້ຳຊື່ໆ ກະເຮັດໃຫ້ຊື່ນໃຈກັນດີເນາະ. ແມ່ນແລ້ວນະ ທຸກຄົນກະລໍຖ້າມາຮອດເດືອນນີ້ນີ້ແຫຼະ ລໍຖ້າມາຮອດປີໃໝ່ລາວເຮົາ ຊິໄດ້ປຽກນຳກັນ. ໂທນກັນມາເພື່ອ 3 ມື້ນີ້ແຫຼະເນາະ. ເປັນລາຍການເລື່ອງຄວາມປອດໄພກໍໄດ້ເດີ ໄປໃສມາໃສກໍຂໍໃຫ້ເດີນທາງປອດໄພນະ ລະວັງກັນເດີ. ມື້ນີ້ເຮົາໄດ້ມາຟີເຈີຣິງກັບນາງປະມົງຟິນເນເຊຍ ຄັ້ງແລກໃນຮອບ 16 ແລ້ວພາສາລາວ ເຮົາເອີ້ນວ່າປະກອບສ່ວນ ປະກອບສ່ວນກັນ. ຕັ້ງແຕ່ປີ 2017 ໄດ້ບໍ່ໄດ້ມາເວທີນີ້ ເຈົ້າ ໂດຍ ບໍ່ໄດ້ຂຶ້ນ ໂອ້ ຫຼາຍປີແລ້ວ ປ້ານີ້ເດີ ນ້ອງຢາກໄລ່ອາຍຸເດ້ວ່າຊັ້ນ. ບໍ່ຕ້ອງເວົ້າຕໍ່ ເວົ້າເລື່ອງອາຍຸນີ້. ອ່ະ ນະ ເພງນີ້ມອບໃຫ້ຄົນໂສດເດີນະ. ມີຄົນຕູວ່າເຈົ້າຍາກຂອງຄົນອື່ນວ່າຊັ້ນ. ອຸ້ຍ ເປັນເພງທີ່ເຮົາໄດ້ຮ້ອງກັບຕາຍອາກາດ. ຮ້ອງເດີ ຮ້ອງຊ່ອຍກັນເດີ. ມື້ນີ້ຊິເປັນທາງຕາຍອາກາດແທ້. ເຮົາກໍເລີຍອົກຫັກຊ້ຳ ບໍ່ມີຄູ່ຫຼິ້ນປີໃໝ່ນຳເຂົາຊ້ຳ. ໂສດສະໜິດນະມື້ນີ້ ໂສດມື້ດຽວເທົ່ານັ້ນນະ. ອັນລິມິເຕັດ 24 ຊົ່ວໂມງ. ອ່ະ ຊ່ວງນີ້ກະເຂົ້າຊ່ວງປີໃໝ່ແລ້ວ ມື້ນີ້ມື້ແລກຂອງມື້ປີໃໝ່ນະ. ຄົນຫຼາຍອີ່ຫຼີເນາະທຸກຄົນ. ມື້ແຫ່ງຄວາມປຽກແຊບ ມື້ແຫ່ງຄວາມປຽກມັນໂຕແລ້ວ. ອ່ະ ດຽວມາພາກັນແບບລາວໆກັນແດ່ຈັກບາດໜຶ່ງ. ຄົນລາວຄົນຈິງໃຈຢູ່ໃສ? ລະບົບເດີ. ະທຸກຄົນ ຄົນກຳລັງມາ ຄົນຫຼາຍແຮງ. ໂອ້ ຕະຫຼາດເຂົາເຈົ້າເປີດໝົດມື້ເລີຍເນາະ. ເປີດຂາຍເສື້ອຜ້າ. ເສັ້ນນີ້ເຂົາເຈົ້າຊື້ໄປທີ່ສີຫອມນະ ເຂົາເຈົ້າວ່າຊິຍ່າງໄປທີ່ສີຫອມເສັ້ນນີ້. ດຽວເຮົາຍ່າງໄປຫາລົດແລ້ວໄປ ຍ່າງໄປທາງໃດ? ໄປຫາລົດ ຍ່າງໄປຂຶ້ນລົດ. ຊິຍ່າງໄປໄດ້ຢູ່ຫວານີ້? ດຽວເຮົາຊິຍ່າງກັບອອກຈາກຈຸດນີ້ແລ້ວ ດຽວເຮົາຈະໄປເລາະຈຸດອື່ນເນາະ ແຕ່ວ່າຕ້ອງຕິດຕາມເບິ່ງວິດີໂອອື່ນເດີເນາະທຸກຄົນ. ວິດີໂອນີ້ໜ້າຈະຍາວແລ້ວ. ວັນນີ້ກໍຄືບັນຍາກາດຢູ່ແຖວໆແຄມຂອງນະຄອນຫຼວງວຽງຈັນເນາະ ກໍຈະປະມານນີ້. ລົດຕິດແຮງນີ້ ເຂົາເຈົ້າກໍຫຼິ້ນນ້ຳຫຼິ້ນຫຍັງກັນໄປຕາມຖະໜົນຫົນທາງ ຕາມເສັ້ນທາງເນາະທຸກຄົນ. ສະບາຍດີ ໂຊກດີປີໃໝ່ເດີທຸກຄົນ. ກໍບັນຍາກາດແບບນີ້ເລີຍຢູ່ທີ່ແຄມຂອງນະ ລົດຫຼາຍແຮງ. ດຽວເຮົາຂໍອະນຸຍາດຂ້າມທາງໄປເບື້ອງຟາກພຸ້ນ. ປະມານນີ້. ດຽວເຮົາຈະໄປເລາະເບິ່ງຕາມຖະໜົນຫົນທາງເນາະ ແຕ່ວ່າໄປຕິດຕາມກັນວິດີໂອຕໍ່ໄປເດີເນາະ. ສຳລັບວິດີໂອນີ້ເຮົາຈະຂໍຈົບໄວ້ແຕ່ພຽງເທົ່ານີ້ເນາະ. ທັງໝົດນີ້ກໍຄືບັນຍາກາດຢູ່ທີ່ແຄມຂອງນະຄອນຫຼວງວຽງຈັນ ເປັນມື້ທຳອິດ ມື້ທີ 1 ເນາະ ມື້ວັນທີ 14. ມື້ນີ້ກໍຖືວ່າຄົນຫຼາຍພໍສົມຄວນເນາະ ຄົນກໍຖືວ່າຫຼາຍເລີຍ ແລ້ວກໍມີຫຼາຍຈຸດຫຼາຍບ່ອນເຂົາເຈົ້າໄປຫຼິ້ນຫັ້ນນະ. ດຽວລອງໄປຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍໄດ້ຈົບໄວ້ແຕ່ພຽງເທົ່ານີ້ ລາໄວ້ແຕ່ພຽງເທົ່ານີ້ເດີ. ໂຊກດີປີໃໝ່ ສະບາຍດີ.